ອົງການພຸດທະສາສະໜາສຳພັນລາວນະຄອນຫຼວງວຽງຈັນ ສຳເລັດກອງປະຊຸມໃຫຍ່ຜູ້ແທນພະສົງທົ່ວນະຄອນຫຼວງວຽງຈັນສະໄໝທີ 9 ເພື່ອສະຫຼຸບຕີລາຄາຜົນການເຄື່ອນໄຫວວຽກງານໃນໄລຍະ 5 ປີຜ່ານມາ ແລະ ພ້ອມທັງວາງທິດທາງ 5 ປີຕໍ່ໜ້າ, ພ້ອມທັງໄດ້ແຕ່ງຕັ້ງຄະນະບໍລິຫານງານຊຸດໃໝ່ ເພື່ອເປັນການສືບຕໍ່ນຳພາວຽກງານພຸດທະສາສະໜາໃຫ້ໄດ້ຮັບການພັດທະນາດີຂຶ້ນໄປເລື້ອຍໆ. ກອງປະຊຸມໃຫຍ່ຜູ້ແທນພະສົງອົງການພຸດທະສາສະໜາສຳພັນນະຄອນຫຼວງວຽງຈັນສະໄໝທີ 9 ໄດ້ຈັດຂຶ້ນໃນມື້ວັນທີ 15 ຕຸລາ ປີ 2025 ຢູ່ທີ່ສູນ ICTC ນະຄອນຫຼວງວຽງຈັນ ໂດຍການເປັນປະທານຂອງພະອາຈານໃຫຍ່ ບຸນສ່ວນ ພັນທະວົງ ປະທານອົງການພຸດທະສາສະໜາສຳພັນນະຄອນຫຼວງວຽງຈັນ ແລະ ໄດ້ຮັບຄວາມເມດຕາເຂົ້າຮ່ວມໂດຍ ພະອາຈານໃຫຍ່ ມະຫາເວດ ມະເສໄນ ຮັກສາການປະທານອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ຝ່າຍຄາລະວາດເຂົ້າຮ່ວມໂດຍ ປະລິນຍາເອກ ອາດສະພັງທອງ ສີພັນດອນ ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ, ທ່ານ ຖະໜອມ ທຳທອງ ປະທານແນວລາວສ້າງຊາດນະຄອນຫຼວງວຽງຈັນ, ບັນດາຜູ້ແທນກອງປະຊຸມທັງຝ່າຍພະສົງ ແລະ ຄາລະວາດເຂົ້າຮ່ວມ. ໃນກອງປະຊຸມ, ພະອາຈານ ບຸນສ່ວນ ພັນທະວົງ ໄດ້ລາຍງານວ່າ ກອງປະຊຸມໃຫຍ່ຄັ້ງທີ 9 ຂອງອົງການພຸດທະສາສະໜາສຳພັນລາວນະຄອນຫຼວງວຽງຈັນ ໄດ້ໄຂຂຶ້ນຢ່າງສະຫງ່າຜ່າເຜີຍ ໃນເວລາທີ່ທົ່ວປວງຊົນລາວທັງຊາດ, ເວົ້າລວມ ເວົ້າສະເພາະຊາວນະຄອນຫຼວງວຽງຈັນ ແລະ ເພື່ອເປັນການຢັ້ງຢືນເຖິງຜົນສຳເລັດການເຄື່ອນໄຫວວຽກງານໃນແຕ່ລະດ້ານຂອງກຳມາທິການປົກຄອງ, ກຳມາທິການສຶກສາສົງ, ກຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານ, ກຳມາທິການຕ່າງປະເທດ, ກຳມາທິການສາທາລະນຸປະການ ແລະ ວຽກຫ້ອງການບໍລິຫານງານໃນທົ່ວນະຄອນຫຼວງວຽງຈັນ. ປັດຈຸບັນມີພະສົງສາມະເນນທັງໝົດ 5,703 ອົງ, ພະ 2,711 ອົງ, ສາມະເນນ 2,992 ອົງ, ພໍ່ຂາວແມ່ຂາວ 175 ຕົນ, ສັງກະລີ 170 ຄົນ, ມີວັດທັງໝົດຈຳນວນ 587 ວັດ, ທຽບໃສ່ປີ 2015 ຫາປີ 2020 ເພີ່ມຂຶ້ນ 12 ວັດ. ຍັງມີວັດບໍ່ມີພະຢູ່ 11 ວັດ ແລະ ວັດມະຫາຍານສາມວັດ, ມີໂຄງປະກອບການຈັດຕັ້ງເປັນລະບົບຄົບຊຸດ, ເລີ່ມແຕ່ຂັ້ນວັດ, ອົງການພຸດທະສາສະໜາສຳພັນເຂດ, ອົງການພຸດທະສາສະໜາສຳພັນລາວເມືອງ ແລະ ອົງການພຸດທະສາສະໜາສຳພັນລາວນະຄອນຫຼວງວຽງຈັນ. ສ່ວນຂັ້ນນະຄອນຫຼວງວຽງຈັນ, ຄະນະກຳມະການບໍລິຫານງານທັງໝົດ 25 ອົງ, ໃນນັ້ນມີຄະນະປະຈຳເກົ້າອົງ, ປະທານໜຶ່ງອົງ ແລະ ຮອງປະທານຫ້າອົງ. ແຕ່ລະອົງເປັນຫົວໜ້າກຳມາທິການໃນສີ່ກຳມະການ, ພ້ອມທັງລາຍງານການເຄື່ອນໄຫວວຽກງານຕ່າງໆຂອງອົງການພຸດທະສາສະໜາສຳພັນລາວນະຄອນຫຼວງວຽງຈັນ ໄລຍະ 5 ປີຜ່ານມາ ແລະ ຜ່ານທິດທາງແຜນການ 5 ປີຕໍ່ໜ້າ ແຕ່ປີ 2026 ຫາປີ 2030, ຕີລາຄາດ້ານດີດ້ານອ່ອນ ແລະ ບົດຮຽນທີ່ຖອດຖອນໄດ້ໃນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຜູ້ແທນພະສົງທົ່ວນະຄອນຫຼວງວຽງຈັນສະໄໝທີ 8 ໃນໄລຍະຜ່ານມາ, ພ້ອມທັງຮັບຟັງການປະກອບຄຳເຫັນຈາກວຽກງານແນວລາວສ້າງຊາດ, ພະແນກວັດທະນະທຳ ແລະ ທ່ອງທ່ຽວ, ພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ, ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ທັງຕົກລົງຍ້ອງຍໍຜົນງານ, ມອບໃບກຽດຕິຄຸນໃຫ້ຄະນະບໍລິຫານງານອົງການພຸດທະສາສະໜາສຳພັນລາວເມືອງທັງເກົ້າຕົວເມືອງ ແລະ ຄະນະບໍລິຫານງານອົງການພຸດທະສາສະໜາສຳພັນນະຄອນຫຼວງວຽງຈັນ ທີ່ມີຜົນງານໄລຍະຜ່ານມາ. ໃນໂອກາດທີ່ຄະນະຜູ້ແທນພະສົງທັງເກົ້າຕົວເມືອງເຂົ້າຮ່ວມກອງປະຊຸມໃນຄັ້ງນີ້, ແຕ່ລະອົງແມ່ນມີຄວາມຮູ້ສຶກປີຕິຍິນດີ ແລະ ຊົມເຊີຍຜົນສຳເລັດຂອງກອງປະຊຸມໃຫຍ່ໃນຄັ້ງນີ້. ກ່ອນອື່ນກໍຂໍນ້ອມນະມັດສະການພະເຖລານຸເຖລະ ຈະເລີນສຸກຈະເລີນພອນ ອອກຕົນຍາດໂຍມພຸດທະບໍລິສັດທັງຫຼາຍ. ໃນນາມຂ້ານ້ອຍ ອາດຕະມາ ຮອງປະທານ ອພສ ນະຄອນຫຼວງວຽງຈັນ ກໍຮູ້ສຶກມີຄວາມປີຕິຍິນດີໃນກອງປະຊຸມຜູ້ແທນສົງ ອພສ ນະຄອນຫຼວງວຽງຈັນ. ຜົນງານ 5 ປີທີ່ຜ່ານມາ ທັງຫ້າກຳມາທິການ ຄະນະ ອພສ ນະຄອນຫຼວງ ກໍພາກັນສູ້ຊົນກັບໜ້າທີ່ ແລ້ວກໍວຽກງານມາໂດຍຕະຫຼອດ, ບໍ່ວ່າເປັນງານສົງເຄາະສັງຄົມກໍດີ, ງານດ້ານການສຶກສາກໍດີ, ງານປົກຄອງ ຕະຫຼອດເຖິງເຜີຍແຜ່ສິນລະທຳກຳມະຖານທົ່ວນະຄອນຫຼວງວຽງຈັນ ແລະ ຕະຫຼອດເຖິງການຕິດຕໍ່ພົວພັນກັບຕ່າງປະເທດກໍດີ. ສິ່ງເຫຼົ່ານີ້ກໍຖືວ່າທີ່ຜ່ານມາເປັນຜົນງານດີເດັ່ນຫຼາຍຢ່າງຫຼາຍປະການ. ທາງຄະນະ ອພສ ນະຄອນຫຼວງ ທີ່ພາກັນສູ້ຊົນຜ່ານຜ່າອຸປະສັກ ມາຈຸຈອດຮອດເຖິງ ນະ ວັນນີ້ ຖືວ່າເປັນຜົນງານອັນພົ້ນເດັ່ນຫຼາຍຢ່າງຫຼາຍປະການ ແລະ 5 ປີຕໍ່ໜ້າ ຄະນະ ອພສ ນະຄອນຫຼວງ ກໍຈະຕ້ອງສູ້ຊົນ ແລະ ກໍຈະຕ້ອງບຸກບືນກ້າວໜ້າ ຈະໄດ້ມອງເຫັນ 5 ປີທີ່ຜ່ານມາວ່າ ຈຸດອ່ອນມີອັນໃດ ຈຸດດີມີອັນໃດ ແລ້ວກໍຈະຕໍ່ຍອດອັນໃດຈຸດດີ ແລ້ວກໍຈະແກ້ຈຸດອ່ອນ ໃຫ້ກ້າວໄປສູ່ຄວາມວັດທະນາຖາວອນ ທາງດ້ານວັດຖຸ ກໍຄືທາງດ້ານຈິດໃຈ ກໍຈະໄດ້ເຜີຍແຜ່ສິນລະທຳກຳມະຖານໄປກັບວັດຖຸຖາວອນຕ່າງໆນານາ ແລະ ຕະຫຼອດເຖິງການເຜີຍແຜ່ ແລະ ກໍພົວພັນສຳພັນທະໄມຕີປະເທດທີ່ອ້ອມຂ້າງໃນອາຊີຂອງເຮົານີ້ໃຫ້ດີຂຶ້ນໄປກວ່າເກົ່າ ແລະ ຈະຂະຫຍາຍດ້ານການເຜີຍແຜ່ປະເພນີ ແລະ ວັດທະນະທຳສູ່ຊາວໂລກ ກໍຄືອາຊຽນຂອງເຮົາໃຫ້ເຂົ້າໃຈ ຕະຫຼອດເຖິງການມາສຶກສາດູງານ ແລະ ກໍທ່ອງທ່ຽວເຫຼົ່ານີ້ເປັນຕົ້ນ. ໃນທ້າຍທີ່ສຸດນີ້ ຄະນະ ອພສ ໃນນາມຄະນະ ອພສ ນະຄອນຫຼວງ ກໍຂໍອຳນວຍອວຍໄຊໃຫ້ພອນພໍ່ແມ່ຄູບາອາຈານ ອອກຕົນຍາດໂຍມພຸດທະບໍລິສັດທັງຫຼາຍ ຈົ່ງມີແຕ່ຄວາມສຸກຄວາມຈະເລີນ ອາຍຸໝັ້ນຂວັນຍືນ ຮັ່ງມີລ່ຳລວຍທຸກທ່ານທຸກຄົນເທີ້ນ. ກໍຂໍອະນຸໂມທະນາຈະເລີນພອນ. ໃນມື້ນີ້ຖືວ່າໃນນາມອາດຕະມາພາບເອງ ໄດ້ເປັນກຽດໄດ້ເຂົ້າຮ່ວມກອງປະຊຸມຂອງ ອພສ ນະຄອນຫຼວງວຽງຈັນ ກໍຄືສະໄໝທີ 8 ຕໍ່ໃສ່ສະໄໝທີ 9 ໃນວຽກງານຜົນດີຜົນເດັ່ນຂອງ ອພສ ເມືອງໄຊທານີນັ້ນ ໃນສະໄໝທີ 8 ກໍມີວຽກງານຜົນເດັ່ນຫຼາຍດ້ານ ໂດຍສະເພາະການເຕົ້າໂຮມຄວາມສາມັກຄີຂອງຄະນະສົງ ໃຫ້ເປັນນ້ຳໜຶ່ງໃຈດຽວ ແລ້ວກະໃຫ້ມີຄວາມສາມັກຄີກັນຍິ່ງຂຶ້ນ. ໃນຄວາມຮູ້ສຶກຂອງອາດຕະມາພາບ ຫຼື ຂ້ານ້ອຍເອງ ທີ່ໄດ້ເຂົ້າຮ່ວມກອງປະຊຸມສະໄໝທີ 9 ຂອງ ອພສ ນະຄອນຫຼວງວຽງຈັນ ກໍແມ່ນມີຄວາມຮູ້ສຶກອົບອຸ່ນ ແລ້ວກະປີຕິຍິນດີ ແລ້ວກະຊື່ນຊົມໃນກອງປະຊຸມຂອງ ອພສ ນະຄອນຫຼວງຄັ້ງນີ້ ຖືວ່າມີການຈັດເປັນຂະບວນການ ມີຄວາມອົບອຸ່ນ ມີຄວາມສາມັກຄີສະມານະສັນ ລະຫວ່າງອອກຕົນຍາດໂຍມ ລະຫວ່າງໝູ່ຄະນະສົງທົ່ວນະຄອນຫຼວງວຽງຈັນ. ຂໍນະມັດສະການຂອບໃຈ. ມື້ນີ້ກໍຖືວ່າອີກເປັນມື້ໜຶ່ງທີ່ເປັນໝາຍສຳຄັນທີ່ໄດ້ມາຮ່ວມໃນກອງປະຊຸມສະຫຼຸບຜົນງານຂອງ ອພສ ນະຄອນຫຼວງ ກໍຖືວ່າເປັນວຽກງານໜຶ່ງທີ່ມີການຕິດພັນພົວພັນກັບອົງການພຸດທະສາສະໜາສຳພັນລາວເມືອງສີໂຄດຕະບອງ ການໄດ້ມີສ່ວນຮ່ວມ ແລະກໍມີພາລະໜ້າທີ່ ແລະ ອຸປະຖຳຄ້ຳຊູໃນວຽກງານເຫຼົ່ານີ້ເປັນຕົ້ນ. ທຸກສິ່ງທຸກຢ່າງທີ່ວ່າທັງໝົດທີ່ຄະນະພະສົງມີການຂັບເຄື່ອນນີ້ ກໍເອົາໃສ່ອອກຈາກອອກຕົນຍາດໂຍມ ຄອບຄົວການນຳ ຫຼືວ່າສັດທາ ສາຍທານສັດທາ ຫ້າງຮ້ານບໍລິສັດຕ່າງໆ ໄດ້ມີການສ່ວນຮ່ວມ ໄດ້ຊຸກຍູ້ ກະຕຸກຊຸກຍູ້ໃຫ້ພະສົງສາມະເນນ ໃຫ້ມີການຂັບເຄື່ອນໃນວຽກງານສາທາລະນະປະການ ວຽກງານອື່ນໆ ໃນວຽກງານຂອງອົງການ ໃນສີ່ກຳມາທິການຂອງອົງການພຸດທະສາສະໜາທີ່ວາງໄວ້ນັ້ນ ຄືກຳມາທິການປົກຄອງສົງ, ກຳມາທິການສຶກສາສົງ, ກຳມາທິການເຜີຍແຜ່ສິນລະທຳ ແລະ ວິປັດສະນາກຳມະຖານ ແລະ ກຳມາທິການສານຸປະການ. ໃນສີ່ວຽກງານນີ້ ອາໄສອອກຕົນຍາດໂຍມເປັນຜູ້ຂັບເຄື່ອນ ເປັນຜູ້ອຸປະຖຳຄ້ຳຊູ ຈຶ່ງໃຫ້ວຽກງານຂອງອົງການພຸດທະສາສະໜາຂອງເຮົາມີຄວາມພົ້ນເດັ່ນໄດ້ ແລະ ກໍດັ່ງທີ່ພວກທ່ານທັງຫຼາຍທີ່ໄດ້ຮັບຮູ້ ແລະ ທີ່ໄດ້ຮັບຊາບໃນກອງປະຊຸມຜູ້ແທນພະສົງມື້ນີ້ ອາດຕະມາກໍຂໍອວຍພອນໄຊອັນປະເສີດນີ້ມາຍັງກອງປະຊຸມຜູ້ແທນພະສົງທົ່ວນະຄອນຫຼວງວຽງຈັນ ຈົ່ງດຳເນີນ ແລະ ກໍມີໃຫ້ໄດ້ຮັບຜົນສຳເລັດຕາມຄວາມປາດຖະໜາ ແລະ ກໍຂໍຂອບອົກຂອບໃຈນຳທີມງານ ສທລ ທີມງານໂທລະພາບນະຄອນຫຼວງທີ່ຕິດຕາມ ໃຫ້ຄວາມອຸປະຖຳຄ້ຳຊູ ແລະ ອອກຂ່າວໃນຄັ້ງນີ້. ກໍຂໍໃຫ້ທຸກທ່ານທຸກຄົນຈົ່ງຈະເລີນໄປດ້ວຍອາຍຸ ວັນນະ ສຸຂະ ພະລະດ້ວຍເທີ້ນ. ກອງປະຊຸມໃຫຍ່ຜູ້ແທນພະສົງຂອງອົງການພຸດທະສາສະໜາສຳພັນລາວນະຄອນຫຼວງວຽງຈັນສະໄໝທີ 9 ໄດ້ສິ້ນສຸດລົງດ້ວຍຜົນສຳເລັດອັນຈົບງາມ. ໃນວາລະກອງປະຊຸມ, ບັນດາຄະນະຜູ້ແທນພະສົງ, ພະມະຫາເຖລະນຸເຖລະ, ຄູບາອາຈານ ແລະ ແຂກທີ່ຖືກເຊີນ ໄດ້ພ້ອມກັນປະຕິບັດໜ້າທີ່ຂອງຕົນດ້ວຍຄວາມຮັບຜິດຊອບສູງ, ໄດ້ຄົ້ນຄວ້າປະກອບຄຳຄິດຄຳເຫັນຢ່າງເລິກເຊິ່ງ ແລະ ເປັນເອກະພາບຮັບຮອງເອົາບົດລາຍງານການເຄື່ອນໄຫວໃນສະໄໝກອງປະຊຸມໃຫຍ່ສະໄໝທີ 8 ແລະ ຮັບຮອງເອົາແຜນການເຄື່ອນໄຫວໃນສະໄໝກອງປະຊຸມໃຫຍ່ສະໄໝທີ 9. ທັງຍັງໄດ້ມີມະຕິເປັນເອກະພາບຮັບຮອງເອົາຄະນະກຳມະການບໍລິຫານງານ, ຄະນະກຳມະການບໍລິຫານງານປະຈຳການ, ປະທານ, ຮອງປະທານອົງການພຸດທະສາສະໜາສຳພັນນະຄອນຫຼວງວຽງຈັນ ລວມທັງໝົດ 36 ອົງ. ເພື່ອບັນຈຸເຂົ້າໃນໜ່ວຍງານຕ່າງໆ ທຸກກຳມາທິການທີ່ລະບຸໄວ້ໃນທຳມະນູນສົງລາວ ສະບັບປັບປຸງ ປີພຸດທະສັກກະລາດ 2565. ໃນນີ້ໄດ້ແຕ່ງຕັ້ງພະອາຈານໃຫຍ່ ບຸນສ່ວນ ພັນທະວົງ ເປັນປະທານອົງການພຸດທະສາສະໜາສຳພັນນະຄອນຫຼວງວຽງຈັນອີກໜຶ່ງສະໄໝ, ແຕ່ງຕັ້ງພະອາຈານຄຳໝັ້ນ ສີສະຫວັດ ເປັນຮອງຜູ້ທີໜຶ່ງ, ພະອາຈານອຸດົມ ແຫວນຄຳ ເປັນຮອງຜູ້ທີສອງ, ພະອາຈານບຸນເສີຍ ເຜົ່າພາສິດ ເປັນຮອງຜູ້ທີສາມ ແລະ ພະອາຈານຄຳສຸກ ທອງຈຳປາ ເປັນຮອງຜູ້ທີສີ່, ແຕ່ງຕັ້ງຄະນະອີກຫ້າອົງ ແລະ ຄະນະກຳມະການບໍລິຫານງານຈຳນວນ 26 ອົງ.